ຊົມສິນໃນນາມຂອງວົງສະໄມແບລັກດັອກ ແລ້ວກໍພ້ອມກັບທີມງານອາຈານແວ່ນ ອາຈານນ້ອຍ ໂອເລ່ ໂກໂຊ ແລ້ວກໍກຸງສີວິໄລ ໃນມື້ນີ້ພວກເຮົາຮູ້ສຶກພາກພູມໃຈ ແລະກໍເປັນກຽດສຳລັບການຫຼິ້ນດົນຕີພວກເຮົາຕັ້ງແຕ່ເລີ່ມຕົ້ນຮອດຕອນນີ້ ມັນເປັນກຽດອັນຍິ່ງໃຫຍ່ໃນວົງຕະກູນເລີຍກໍວ່າໄດ້ ທີ່ໄດ້ເປັນສ່ວນໜຶ່ງຂອງ DXI. ກຳລັງເຂົ້າທີ່ລະ ມາຕໍ່ກັນເລີຍ. ວິດີໂອ ເຮັດໂອເຄເລີຍ. ສະບາຍດີກັນອີກຄັ້ງ ແລະ ຍິນດີຕ້ອນຮັບທຸກທ່ານເຂົ້າສູ່ The Inside ນະຄອນຫຼວງວຽງຈັນ ວຽງຈັນທັນເດີ ຄົບຮອບ 16 ປີອີກຄັ້ງໜຶ່ງ. ດີໃຈທີ່ສຸດໃນຊີວິດວ່າຊັ້ນຊະ ເພາະວ່າເທື່ອນີ້ກໍເປັນຄັ້ງທີ່ຍິ່ງໃຫຍ່ທີ່ສຸດ ບໍ່ເຄີຍມີຈັກເທື່ອໃນປະຫວັດສາດ. ໂອ້ ພູມໃຈຫຼາຍ ບໍ່ໄດ້ມາຢູ່ນີ້ແຕ່ 46 ປີແລ້ວເດ້ ບໍ່ເຄີຍມາເມືອງລາວ ແມ່ນເທື່ອທຳອິດ. ດີໃຈທີ່ສຸດ ພູມໃຈທີ່ວ່າຊິເປັນໜຶ່ງໃນທີມງານໄດ້ມາຮ່ວມນຳກັນ. ແຕ່ວ່ານ້ຳຕາຈົນຕົກ ເຫັນດິນເມືອງລາວ ຄວາມຄິດຮອດ ອີ່ມໂດ ບໍ່ເຄີຍໃຫຍ່ ບໍ່ໃຫຍ່ອີ່ຫຼີ ກໍມັນຄວາມຮັກ. ນີ້ກໍຂໍຂອບໃຈດ້ວຍຄວາມຈິງໃຈ ຂໍຂອບໃຈເບິດທຸກຜູ້ທຸກຄົນທີ່ວ່າຈະມາຮ່ວມໃນມື້ອື່ນນີ້. ເກີນເຮົາ. ອ້າຍບໍ່ແຄ. ເພງນີ້ຊື່ວ່າຍົກໂທດໃຫ້ແດ່ ໝາຍຄວາມວ່າຈັ່ງໃດຍົກໂທດໃຫ້ແດ່? ເຖິງເຮົາທຳຄວາມຜິດໄປເລັກໆນ້ອຍໆ ກະຂໍໂທດແດ່. ບາງເທື່ອກໍຈະແມ່ນເຮັດໄປດ້ວຍຄວາມບໍ່ຕັ້ງໃຈວ່າຊັ້ນ ຫຼືວ່າຍ້ອນຄວາມຮູ້ເທົ່າບໍ່ເຖິງການ. ຍົກໂທດໃຫ້ແດ່. ເຢ. ກະຈັ່ງຊັ້ນລະບໍ? ອົດໃຈລໍ ໜຶ່ງ ສອງ ສາມ ສີ່ ຫ້າ ແປັບ ດຽວພວກເຮົາລຸຍກັນ. ຢ່າລືມມາໝົດສຽງເລີຍເດີ ທັງລຸ່ມເດີ. ທາງຫຼັງເປັນຈັ່ງໃດ? ນັ້ນແຫຼະ ຄືພະລັງຂອງຄົນລາວ. ເບິ່ງຄອນເສີດລາວ ມີຄວາມສຸກແບບລາວ ໆ. ລົງຢູທູບເດີ ລົງຢູທູບເດີ. ມີຊ່ອງຢູທູບ ລົງຢູທູບ ລົງຢູທູບ. ໂອ້ຍ ພ້ອມກັນ ຖ້າທ່ານບໍ່ຮ້ອງໃນຄັ້ງນີ້ ທ່ານຈະບໍ່ໄດ້ຮ້ອງອີກຕໍ່ໄປ. ພວກເຮົາເປັນຄົນລາວ ພວກເຮົາຕ້ອງຮັກບ້ານເກີດເມືອງນອນຂອງພວກເຮົາ. ນີ້ຄືບົດເພງເປັນອະມະຕະ ບົດເພງຂອງຜູ້ທີ່ເປັນວີລະບຸລຸດຂອງດົນຕີ ບ້ານເກີດເຮົາ.